ທ່ານກຳລັງຮັບຟັງ SBS ລາວ. ຈົ່ງຊອກຟັງເລື່ອງດີໆຢູ່ທີ່ sbs.com.au/lao. ການລົນນະລົງຫາສຽງເລືອກຕັ້ງປະທານາທິບໍດີຂອງຮອງປະທານາທິບໍດີສະຫະລັດ ຄາມາລາ ແຮຣິສ ໃນເວລານີ້ກຳລັງດຳເນີນໄປດ້ວຍດີ ດ້ວຍການສຸ່ມສຽງໃໝ່ທີ່ສະແດງໃຫ້ເຫັນວ່າ ການແຂ່ງຂັນກັບ ໂດນັລ ທຣຳ ນັ້ນໃກ້ຄຽງພຽງໃດ. ຫຼັງຈາກທ່ານ ໂຈ ໄບເດັນ ໄດ້ປະກາດວ່າທ່ານກຳລັງຖອນໂຕອອກຈາກການແຂ່ງຂັນເລືອກຕັ້ງ ແລະ ຮັບຮອງເອົາຮອງປະທານາທິບໍດີຂອງທ່ານແລ້ວ, ບັດນີ້ມັນໄດ້ຂັດຂວາງແຜນການຂອງ ທຣຳ ຜູ້ທີ່ປາກົດວ່າຈະຊະນະການແຂ່ງຂັນ. ຂ່າວ SBS ຈະມາເບິ່ງວ່າ ຄາມາລາ ແຮຣິສ ນັ້ນແມ່ນໃຜແທ້ ແລະ ໂອກາດຂອງນາງໃນການເລືອກຕັ້ງເດືອນພະຈິກຈະເປັນແນວໃດ. ແຊມ ໂດເວີ ລາຍງານ. ຮອງປະທານາທິບໍດີສະຫະລັດ ທ່ານນາງ ຄາມາລາ ແຮຣິສ ໄດ້ເລີ່ມການລົນນະລົງຫາສຽງຂອງນາງເພື່ອຊິງຕຳແໜ່ງປະທານາທິບໍດີຢ່າງເຕັມກຳລັງ. Do we believe in the promise of America? ພວກເຮົາເຊື່ອໃນຄຳສັນຍາຂອງອາເມລິກາ ແລະ ພວກເຮົາພ້ອມທີ່ຈະຕໍ່ສູ້ເພື່ອມັນຫຼືບໍ່? ແລະ ເມື່ອພວກເຮົາຕໍ່ສູ້, ພວກເຮົາກໍຈະຊະນະ. ພະເຈົ້າອວຍພອນທ່ານ ແລະ ພະເຈົ້າອວຍພອນສະຫະລັດອາເມລິກາ. ຫຼັງຈາກປະທານາທິບໍດີ ໂຈ ໄບເດັນ ໄດ້ຕັດສິນໃຈຖອນໂຕອອກຈາກການແຂ່ງຂັນການເລືອກຕັ້ງໃນວັນຈັນ, ຫຼັງຈາກໄດ້ຮັບຄວາມກົດດັນຈາກພັກຂອງທ່ານ, ທ່ານໄດ້ສະໜັບສະໜູນທ່ານນາງ ແຮຣິສ ເປັນຜູ້ສືບທອດຕຳແໜ່ງແທນທ່ານ. ໃນຂະນະທີ່ໃນທາງເຕັກນິກແລ້ວ, ນາງຍັງບໍ່ທັນໄດ້ເປັນຜູ້ຖືກສະເໜີຊື່ໃນການເລືອກຕັ້ງຂອງພັກເດໂມແຄຣັດຢ່າງເປັນທາງການເທື່ອ, ແຕ່ບັນດາຜູ້ແທນຂອງພັກເດໂມແຄຣັດທີ່ມີຊື່ສຽງໄດ້ໃຫ້ການໜູນຫຼັງນາງ ແລະ ການລົນນະລົງຫາສຽງຂອງນາງໄດ້ລະດົມທຶນຈຳນວນ 124 ລ້ານໂດລາພາຍໃນ 24 ຊົ່ວໂມງ, ເຊິ່ງທີມງານຂອງນາງໄດ້ອ້າງວ່າເປັນການລະດົມທຶນໃນເວລາໜຶ່ງມື້ທີ່ໃຫຍ່ທີ່ສຸດສຳລັບຜູ້ສະໝັກທຸກຄົນທີ່ເຄີຍມີມາ. ດັ່ງນັ້ນ, ຄາມາລາ ແຮຣິສ ແມ່ນໃຜແທ້ ແລະ ໂອກາດຂອງນາງທີ່ຈະຊະນະຕຳແໜ່ງສູງສຸດນີ້ເປັນແນວໃດ? ມິສ ແຮຣິສ ແມ່ນອະດີດສະມາຊິກສະພາສູງສະຫະລັດອາຍຸ 59 ປີ ແລະ ເປັນໄອຍະການລັດຄາລິຟໍເນຍ. ນາງຈະເປັນແມ່ຍິງຄົນທຳອິດທີ່ເປັນປະທານາທິບໍດີສະຫະລັດ ຖ້າທ່ານນາງໄດ້ກາຍເປັນຜູ້ຖືກສະເໜີຊື່ຈາກພັກເດໂມແຄຣັດ ແລະ ຊະນະການເລືອກຕັ້ງໃນເດືອນພະຈິກ. ນາງໄດ້ລົງຮັບສະໝັກເລືອກຕັ້ງຂັ້ນຕົ້ນຂອງພັກເດໂມແຄຣັດໃນປີ 2020 ກົງກັນຂ້າມກັບຜູ້ສະໝັກຢ່າງທ່ານ ໂຈ ໄບເດັນ, ຊຶ່ງໃນທີ່ສຸດນາງໄດ້ປ່ຽນມາຮ່ວມມືກັນ ແລ້ວກາຍເປັນຄົນອາຟຣິກັນອາເມລິກັນ ແລະ ເອເຊຍຄົນທຳອິດທີ່ດຳລົງຕຳແໜ່ງຮອງປະທານາທິບໍດີ. ທ່ານ ບຣູສ ໂວລເປ ນັກວິໄຈອາວຸໂສຂອງສູນສຶກສາສະຫະລັດອາເມລິກາກ່າວວ່າ, ຄາມາລາ ແຮຣິສ ໄດ້ຊ່ອຍປະທານາທິບໍດີ ໂຈ ໄບເດັນ ໃຫ້ໄດ້ຮັບໄຊຊະນະໃນການເລືອກຕັ້ງຂອງທ່ານ. A, because of her abilities, B, because of her background. She would bring a dynamism to the ticket ຍ້ອນຄວາມສາມາດຂອງນາງ, B ຍ້ອນພູມຫຼັງຂອງນາງ ແລະ ວ່ານາງຈະນຳເອົາແຮງຊຸກຍູ້ມາທີ່ການແຂ່ງຂັນທີ່ຈະຊ່ວຍ ໂຈ ໄບເດັນ ໃນການເປັນປະທານາທິບໍດີ. ໃນດ້ານການເມືອງແບບພື້ນຖານ, ຜູ້ຊາຍຜິວຂາວຜູ້ສູງອາຍຸ, ແມ່ຍິງຜິວສີທີ່ມີອາຍຸນ້ອຍກວ່າ ແມ່ນການປະສົມປະສານທີ່ດີຫຼາຍ. ທ່ານນາງ ຄາມາລາ ແຮຣິສ ໄດ້ກ່າວເຖິງນະໂຍບາຍການເມືອງຂອງລາວ ໂດຍກ່າວວ່າ, ບັນຫາການແທ້ງລູກ, ການຄວບຄຸມປືນ ແລະ ສິດທິການລົງຄະແນນສຽງ ຈະຢູ່ໃນວາລະສຳຄັນທີ່ສຸດຂອງລາວ. ແລະ ທ່ານ ໂວລເປ ກ່າວວ່າ, ປະຫວັດຂອງນາງໃນຖານະເປັນໄອຍະການກໍຈະມີປະໂຫຍດເຊັ່ນກັນ ເມື່ອປະເຊີນໜ້າກັບຄູ່ແຂ່ງຂັນທາງການເມືອງຂອງທ່ານນາງ, ອະດີດປະທານາທິບໍດີ ໂດນັລ ທຣຳ ຜູ້ທີ່ຖືກຕັດສິນວ່າມີຄວາມຜິດທາງອາຍາ 34 ຂໍ້ ໃນການປອມແປງເອກະສານທາງທຸລະກິດ ໃນການພິຈາລະນາຄະດີເງິນອັດປາກຂອງລາວໃນເດືອນພຶດສະພາ. She'll be the prosecutor in chief, and I think she can't wait to debate him. I'm sort of shocked he wants to debate her. ນາງຈະເປັນຫົວໜ້າໄອຍະການ ແລະ ຂ້າພະເຈົ້າຄິດວ່ານາງເກືອບຈະລໍຖ້າບໍ່ໄດ້ທີ່ຈະໂຕ້ວາທີກັບລາວ. ຂ້າພະເຈົ້າຕົກໃຈຫຼາຍທີ່ ໂດນັລ ທຣຳ ຢາກໂຕ້ວາທີກັບນາງ, ເພາະນາງຢາກເນັ້ນຢ້ຳຄວາມຜິດຂອງ ທຣຳ ໃນການໂຕ້ວາທີນັ້ນ ແລະ ຢືນຢັນວ່າ ທຣຳ ມີຄວາມຜິດໃນສານແຫ່ງຄວາມຄິດເຫັນຂອງສັງຄົມ. ແຕ່ເຖິງແມ່ນວ່ານາງຈະມີປະສົບການທາງດ້ານກົດໝາຍ ແລະ ການເມືອງກໍຕາມ, ແຕ່ການດຳລົງຕຳແໜ່ງຢູ່ທຳນຽບຂາວເປັນເວລາ 3 ປີເຄິ່ງຂອງນາງ ສ່ວນຫຼາຍແລ້ວແມ່ນບໍ່ມີເຫດການໂດດເດັ່ນຫຼາຍ ແລະ ການຈັດການກັບນະໂຍບາຍໃນຕອນຕົ້ນຂອງນາງ, ຮວມເຖິງການຍົກຍ້າຍຖິ່ນຖານຈາກອາເມລິກາກາງ ກໍເປັນທີ່ຖົກຖຽງກັນ. ນີ້ແມ່ນສິ່ງທີ່ອະດີດປະທານາທິບໍດີ ໂດນັລ ທຣຳ ໄດ້ຍົກເອົາມາໂຈມຕີ ມິສ ແຮຣິສ. Kamala threw open our borders and allowed 20 million illegal aliens. ຄາມາລາໄດ້ເປີດຊາຍແດນຂອງພວກເຮົາ ແລະ ອະນຸຍາດໃຫ້ຄົນຕ່າງດ້າວຜິດກົດໝາຍ 20 ລ້ານຄົນຢຽບຍັດເຂົ້າມາໃນປະເທດຂອງເຮົາຈາກທົ່ວໂລກ. ແລະ ເດືອນພະຈິກນີ້ ຊາວອາເມລິກັນຈະບອກນາງວ່າ, ບໍ່, ຂອບໃຈແລ້ວ, ຄາມາລາ. ເຈົ້າໄດ້ເຮັດວຽກຜິດພາດຫຼາຍ. ເຈົ້າໄດ້ເຮັດຜິດໃນທຸກສິ່ງທີ່ເຈົ້າເຮັດ. ເຈົ້າເປັນເສລີນິຍົມຢ່າງຮຸນແຮງ. ພວກເຮົາບໍ່ຢາກໃຫ້ເຈົ້າຢູ່ທີ່ນີ້. ພວກເຮົາບໍ່ຕ້ອງການເຈົ້າຢູ່ໃສທັງນັ້ນ. ຄາມາລາ, ເຈົ້າຖືກໄລ່ອອກ. ອອກໄປຈາກບ່ອນນີ້, ເຈົ້າຖືກໄລ່ອອກແລ້ວ. ຄວາມຄິດເຫັນຂອງທຣຳມີຂຶ້ນຫຼັງຈາກການເປີດເຜີຍວ່າ ໂດນັລ ທຣຳ ໄດ້ບໍລິຈາກສອງເທື່ອໃຫ້ແກ່ການເລືອກຕັ້ງຂອງຄາມາລາ ແຮຣິສ ສຳລັບບົດບາດຂອງໄອຍະການທົ່ວໄປໃນລັດຄາລິຟໍເນຍ ທັງໃນປີ 2011 ແລະ ປີ 2013. ບຣູສ ໂວພີ ຜູ້ເຮັດວຽກຮ່ວມກັບພັກເດໂມແຄຣັດໃນສະພາຄອງເກຣສ ໃນລະຫວ່າງການດຳລົງຕຳແໜ່ງຄັ້ງທຳອິດຂອງປະທານາທິບໍດີ ບາຣັກ ໂອບາມາ ຍອມຮັບວ່າການເຂົ້າເມືອງ ແລະ ເສດຖະກິດຈະເປັນບັນຫາທີ່ຫຍຸ້ງຍາກໃນການໂນ້ມນ້າວຜູ້ລົງຄະແນນສຽງ. Where she is really vulnerable is exactly where Biden was vulnerable. ບ່ອນທີ່ທ່ານນາງມີຄວາມອ່ອນແອ ກໍແມ່ນບ່ອນທີ່ໄບເດັນມີຄວາມອ່ອນແອ, ເສດຖະກິດ ແລະ ເງິນເຟີ້. ມັນຄ້າຍຄືກັນຫຼາຍກັບສິ່ງທີ່ກຳລັງເກີດຂຶ້ນໃນອອສເຕຣເລຍ, ຄວາມກົດດັນຂອງຄ່າຄອງຊີບ, ອັດຕາດອກເບ້ຍສູງ. ທ່ານຈະໂຍນຄວາມຜິດໄປໃຫ້ຜູ້ທີ່ມີຕຳແໜ່ງສູງສຸດຂອງແຜ່ນດິນ ແລະ ກ່ຽວກັບການເຂົ້າເມືອງ, ເຂດຊາຍແດນທາງໃຕ້, ນັ້ນແມ່ນບັນຫາປຸ່ມຮ້ອນອັນໜຶ່ງຂອງທຣຳ. ລາວໂຈມຕີໄບເດັນໃນເລື່ອງນັ້ນ, ລາວກໍຈະໂຈມຕີຄາມາລາ ແຮຣິສ ໃນເລື່ອງນັ້ນ. ດັ່ງນັ້ນ, ສິ່ງເຫຼົ່ານັ້ນຈຶ່ງເປັນການໂຈມຕີອັນຍິ່ງໃຫຍ່ທີ່ຈະເຮັດໃຫ້ນາງເຈັບປວດ. ດັ່ງນັ້ນ, ຄຳຖາມກໍຄື ນາງສາມາດຈະເອົາຊະນະມັນໄດ້ຫຼືບໍ່? ວາລະປະທານາທິບໍດີຂອງໂຈ ໄບເດັນ ໄດ້ເປັນທີ່ຖົກຖຽງກັນສຳລັບຫຼາຍໆຄົນ. ໃນຂະນະທີ່ລາວມີຄວາມກ້າວໜ້າຢ່າງຫຼາຍໃນການຮັບມືກັບເງິນເຟີ້ຫຼັງຈາກການລະບາດ, ພ້ອມທັງວິກິດການດ້ານດິນຟ້າອາກາດ ແລະ ການລົນນະລົງໃນນາມຂອງພວກຄົນງານ ແລະ ສະຫະພາບແຮງງານຕ່າງໆ, ແຕ່ລາວກໍຖືກວິພາກວິຈານຢ່າງໜັກໃນການສະໜັບສະໜູນອິດສະຣາແອລໃນສົງຄາມເຂດກາຊາ, ໂດຍສະເພາະຈາກຜູ້ມີສິດເລືອກຕັ້ງທີ່ອາຍຸນ້ອຍກວ່າ. ໃນວັນສຸກວັນທີ 26 ກໍລະກົດ, ທ່ານນາງ ຄາມາລາ ແຮຣິສ ໄດ້ພົບກັບນາຍົກລັດຖະມົນຕີອິດສະຣາແອລ ທ່ານ ເບັນຈາມິນ ເນທັນຍາຮູ ແລະ ໄດ້ຊຸກຍູ້ໃຫ້ທ່ານຮັບຂໍ້ຕົກລົງຢຸດຍິງ ແລະ ຍຸຕິສົງຄາມ. ທ່ານ ໂວພີ ກ່າວວ່າ ນະໂຍບາຍຂອງຄາມາລາ ແຮຣິສ ແມ່ນບໍ່ແຕກຕ່າງເກີນໄປຈາກຂອງທ່ານ ໂຈ ໄບເດັນ, ແຕ່ວ່າທ່ານນາງພວມພະຍາຍາມທີ່ຈະເຮັດໃຫ້ມີຄວາມສົມດຸນ ແລະ ຄວາມເຫັນອົກເຫັນໃຈຫຼາຍຂຶ້ນໃນການກ່າວຄຳປາໄສຂອງລາວ. I think we saw today in the meetings with Netanyahu where she ຂ້າພະເຈົ້າຄິດວ່າພວກເຮົາໄດ້ເຫັນຢູ່ໃນມື້ນີ້ໃນການປະຊຸມກັບທ່ານ ເນທັນຍາຮູ ໃນວໍຊິງຕັນ, ບ່ອນທີ່ນາງເຂັ້ມແຂງຫຼາຍ. ນາງເວົ້າວ່າ ເຊັນຂໍ້ຕົກລົງ, ຮັບຂໍ້ຕົກລົງ, ສິ້ນສຸດສົງຄາມ, ນຳຕົວປະກັນກັບບ້ານ, ແລະ ທ່ານນາງໄດ້ກ່າວກ່ຽວກັບສະຖານະການດ້ານມະນຸດສະທຳໃນເຂດກາຊາຫຼາຍກວ່າທ່ານ ໄບເດັນ ແລະ ນາງຢາກໃຫ້ເນທັນຍາຮູຮັບໃນສິ່ງນັ້ນ, ສ້າງຄວາມກົດດັນຫຼາຍຂຶ້ນໃນເລື່ອງນັ້ນ. It is time for this war to end, and end in a way where Israel is secure. ມັນເຖິງເວລາແລ້ວທີ່ສົງຄາມນີ້ຈະສິ້ນສຸດລົງ ແລະ ສິ້ນສຸດລົງໃນວິທີທີ່ອິດສະຣາແອລປອດໄພ. ຕົວປະກັນທັງໝົດຖືກປ່ອຍໂຕ, ຄວາມທຸກທໍລະມານຂອງຊາວປາເລສຕີນຽນໃນກາຊາສິ້ນສຸດລົງ ແລະ ປະຊາຊົນປາເລສຕີນຽນສາມາດໃຊ້ສິດເສລີພາບ, ສັກສີ ແລະ ການຕັດສິນໃຈດ້ວຍຕົນເອງ. ໄດ້ມີການເຄື່ອນໄຫວທີ່ມີຄວາມຫວັງໃນການເຈລະຈາ ເພື່ອໃຫ້ໄດ້ຂໍ້ຕົກລົງກ່ຽວກັບການຕົກລົງນີ້ ແລະ ດັ່ງທີ່ຂ້າພະເຈົ້າຫາກໍໄດ້ບອກກັບນາຍົກລັດຖະມົນຕີ ເນທັນຍາຮູ, ມັນເຖິງເວລາແລ້ວທີ່ຈະເຮັດໃຫ້ຂໍ້ຕົກລົງນີ້ໃຫ້ສຳເລັດ. ການສຸ່ມສຳຫຼວດເບື້ອງຕົ້ນສອງອັນຈາກ Reuters Ipsos ແລະ Times Siena ສະແດງໃຫ້ເຫັນວ່າ ທ່ານນາງ ແຮຣິສ ແມ່ນໄດ້ຮັບຄວາມນິຍົມຫຼາຍກວ່າ ໂຈ ໄບເດັນ ຫຼາຍຄະແນນ ແລະ ບັດນີ້ກຳລັງເທົ່າໆກັບ ທຣຳ. ດ້ວຍການລົນນະລົງຫາສຽງເລືອກຕັ້ງຍັງມີເວລາອີກ 3 ເດືອນ, ບຣູສ ໂວພີ ຈາກສູນສຶກສາ United States ກ່າວວ່າ ມີເສັ້ນທາງອີກຍາວໄກຢູ່ຂ້າງໜ້າ, ແຕ່ເບິ່ງຄືວ່າຮອງປະທານາທິບໍດີມີໂອກາດຊະນະການແຂ່ງຂັນນັ້ນຢ່າງແທ້ຈິງ. If the election were held today, Trump would win. But she has, take a look at the New York Times. ຖ້າຫາກວ່າການເລືອກຕັ້ງໄດ້ຖືກຈັດຂຶ້ນໃນມື້ນີ້, ທຣຳຈະຊະນະ. ແຕ່ທ່ານໄດ້ເບິ່ງການສຳຫຼວດ New York Times Siena ທີ່ອອກໄປເມື່ອ 2-3 ຊົ່ວໂມງຜ່ານມານີ້ ແລະ ສະແດງໃຫ້ເຫັນວ່າທ່ານນາງມີ 5 ຄະແນນຈາກທຣຳເມື່ອທຽບກັບໄບເດັນ ແລະ ຄະແນນຄວາມຊື່ນຊອບຂອງນາງແມ່ນຢູ່ໃນໄລຍະ 40 ກາງໆ ຊຶ່ງແມ່ນດີຫຼາຍ, ຊຶ່ງມັນຢູ່ໃນລະຫວ່າງ 30 ສູງໆ ເມື່ອສອງສາມອາທິດຜ່ານມາ ກ່ອນສິ່ງນີ້ຈະເກີດຂຶ້ນ. ແຕ່ສິ່ງທີ່ຕົວເລກເຫຼົ່ານີ້ສະແດງໃຫ້ເຫັນ ຄືນາງມີຄວາມສາມາດທີ່ຈະປິດຊ່ອງວ່າງໄດ້, ແຕ່ວ່ານາງຈະສາມາດເອົາຊະນະທຣຳໄດ້ຫຼືບໍ່? ຂ້າພະເຈົ້າໝາຍຄວາມວ່າ ເຮົາຈະຕ້ອງລໍຖ້າເບິ່ງຕໍ່ໄປ. ເນື້ອເລື່ອງໂດຍ ແຊມ ໂດເວີ, ຂ່າວ SBS News, ຈັດທຳໂດຍ ສັກ ພູມິລັດ, ວິທະຍຸ SBS ພາກພາສາລາວ. ສຳລັບ Like Share ໃຫ້ຕິດຕາມ SBS ລາວ ທີ່ Facebook.